ພື້ນທີ່ກະເລັກໆ ຢູ່ແຄມທາງທຸກຄົນ ພື້ນທີ່ເລັກໆ ຢູ່ລຸ່ມຫັ້ນມັນຈະເປັນໜ້າຜາເນາະ ແລະ ທາງນີ້ກໍເປັນແຄມທາງຢູ່ແບບນີ້. ເອົາ ສະບາຍດີທຸກຄົນເດີ ມື້ນີ້ບ່າວຈາງຈະພາທ່ານຜູ້ຊົມທຸກຄົນ ຈະມາເບິ່ງບ້ານທີ່ລັບແລທີ່ສຸດ ແລະກະລຶກລັບ ເສັ້ນທາງໄກຫຼາຍຈາກຕົວເມືອງ ເປັນຫ່າງໄກສອກຫຼີກເດ້ທຸກຄົນ. ເບິ່ງ ມີແຕ່ພູຜາປ່າໄມ້ ໂອ້ໂຫ ເສັ້ນທາງໄປກະຂຶ້ນພູລົງເຂົາເນາະ. ໂອ້ໂຫ ເປັນເສັ້ນທາງທີ່ໄກຫຼາຍທຸກຄົນ ແລ້ວກະເປັນໝູ່ບ້ານທີ່ບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດ ແລ້ວກະເຮົາຈະໄປເບິ່ງວ່າປະຊາຊົນ ຫຼືວ່າຊາວບ້ານເຂົາເຈົ້າຢູ່ກັນຈັ່ງໃດທຸກຄົນ. ເອົາ ໄປເບິ່ງນຳກັນເລີຍ. ໂອ້ ບ້ານເດີນເນາະ ເດີນຊ້າ. ເອົາລະທຸກຄົນ ຕອນນີ້ເຮົາກໍມາຮອດໝູ່ບ້ານທີ່ລຶກລັບທີ່ສຸດ ແລ້ວກໍເປັນຊົນນະບົດຢູ່ທີ່ຫຸບເຂົາ ໝູ່ບ້ານຕັ້ງຢູ່ທີ່ຫຸບເຂົາ ແລ້ວກໍເຮົາກໍມາຮອດແລ້ວເນາະ. ເຮົາເດີນທາງຈາກເມືອງຕາໂອ້ຍຫານີ້ກໍປະມານ 2 ຊົ່ວໂມງປາຍເດ້ທຸກຄົນ. ແລະຕອນນີ້ເຮົາຈະມາເບິ່ງໝູ່ບ້ານແຫ່ງນີ້ ບັນຍາກາດຢູ່ໃນໝູ່ບ້ານເດີທຸກຄົນເດີ. ໂອ້ ຄັກຫຼາຍ ໂອ້ ສຸດຍອດ ມີພູເຂົາສວຍໆ ອາກາດເຢັນໆ ລົມພັດມາ. ໂອ້ ອັນນີ້ຄືໝູ່ບ້ານຢູ່ທີ່ເມືອງກະລຶມ ໝູ່ບ້ານແຫ່ງນີ້ ສປປ ລາວ. ໝູ່ບ້ານແຫ່ງນີ້ມີແຕ່ 19 ຄອບຄົວເດີ. ໂອ້ ຄັກຫຼາຍເດີພີ່ນ້ອງເດີ. ອັນນີ້ເຮືອນເຂົາເຈົ້າເດ້ ເຂົາເຈົ້າ ກໍຄືບ່າວຈາງໄດ້ຖາມຄົນຊາວບ້ານເຂົາເຈົ້າເນາະ ເຂົາວ່າເຂົາຫາກະຍ້າຍໃໝ່ໄດ້ປະມານ 2 ເດືອນ. ເມື່ອກ່ອນນີ້ເຂົາຢູ່ບ່ອນອື່ນໄດ໋ ກໍເລີຍທາງພາກລັດ ຫຼືວ່າຂັ້ນເທິງບອກໃຫ້ຍ້າຍທີ່ນີ້ເນາະ ມາລວມ ແລະ ມາຢູ່ນຳກັນທີ່ນີ້ໃຫ້ມ່ວນ ແລະກະສະບາຍ. ເວລາເຂົາເຈົ້າໄປເຮັດວຽກເຮັດການ ລອບໆໝູ່ບ້ານກໍມີພູເຂົາ. Em vel nhà bui leh. Ăt bui tơ no. Tơ mẹ nhà ta đung no mà. Lao, lao. Đung lao ta. Hai tơi kơnơ̆ng ăt tŭ. Ai đơ̆ng ăt mă hi sa ăt. Ngai nhai kơnơ̆ng ai ăt tŭ. Ăt tŭ kơ lai. Năm kơ tơi đung nhà ta. Tơi đung bơla sat. Năm đung nhà ngai, tŭ mă đung nhà. Đung hi ya. Tŭ tơ đơ, tơ kui mă tru pu pu. Đung gơ, ya mă nă. Măng kong ngai yua ăt tŭ đơ. Nơ, mơ̆ng kơ lưm yua ăt tơ nơ. Ăt kum kon, ăt mĭn tŭ. ເມື່ອກ່ອນຊາວບ້ານເພິ່ນນະໄດ້ອາໄສຢູ່ທີ່ນີ້ ຖິ່ນຖານຮົກຮ້າງຢູ່ທີ່ນີ້ເນາະ. ອັນນີ້ຄືບ້ານເຂົາເຈົ້າເມື່ອກ່ອນເດ້ທຸກຄົນ ນີ້. ຢູ່ລຸ່ມນີ້ກໍຈະເປັນໜ້າຜາເລີຍເດ້ເນາະ ເຂົາຕັ້ງຮົກຮ້າງແບບນີ້ແຫຼະທຸກຄົນ ນີ້. ເພາະວ່າເມື່ອກ່ອນເຂົາເຈົ້າຢູ່ແບບກະຈັດກະຈາຍ ຢູ່ໃຜຢູ່ມັນ ຈຸດໜຶ່ງມີແຕ່ຫ້າຄອບຄົວ ຫຼືວ່າສີ່ຄອບຄົວ ແລະ ບັດນີ້ ອັນທາງພັກລັດຂັ້ນເທິງໄດ້ບອກໃຫ້ເຂົາເຈົ້າມາຢູ່ຮ່ວມກັນ. ນີ້ຈະເປັນບ່ອນຢູ່ອາໄສແຕ່ກ່ອນ. ຢູ່ລຸ່ມນີ້ຈະເປັນຫຸບເຂົາ ແລ້ວກະໜ້າຜາຢູ່ເທິງ ຈະເປັນພູເຂົາສູງໆ. ທີ່ນີ້ກະເປັນອີກຈຸດໜຶ່ງທີ່ເຂົາເຈົ້າຢູ່. ໂອ້ ເຂົາເຈົ້າຍັງບໍ່ໄດ້ມ້າງເດ້ທຸກຄົນ ເຂົາປະແບບນີ້ເລີຍ ຈະເປັນບ້ານຮ້າງເລີຍ. ຢູ່ນີ້ກໍມີແຕ່ໜຶ່ງ ສອງ ສາມ ສາມຄອບຄົວ. ເມື່ອກ່ອນປະຊາຊົນ ຫຼືວ່າຊາວບ້ານເຂົາເຈົ້າໄດ້ອາໄສແບບນີ້ເນາະ ອາໄສແບບນີ້. ແລະ ດຽວນີ້ຊາວບ້ານພາກັນຍ້າຍມາຢູ່ບ່ອນນີ້ອີກ. ທາງພັກລັດເພິ່ນບອກໃຫ້ມາຢູ່ບ່ອນນີ້ອີກທຸກຄົນ ເພາະວ່າບ່ອນນັ້ນເນາະ ມັນບາງຄົນກໍຢູ່ກະຈັດກະຈາຍ ແລະ ບ່ອນນີ້ຫຼາຍໆກຸ່ມ ຫຼືວ່າຊາວບ້ານເຂົາເຈົ້າມາຢູ່ຮ່ວມກັນຢູ່ທີ່ນີ້ ແລະ ເວລາພັກລັດ ຫຼືວ່າຂັ້ນເທິງເພິ່ນໄປເຮັດວຽກ ມັນຈະສະບາຍທຸກຄົນ. ອັນນີ້ຈະເປັນບ່ອນຢູ່ໃໝ່ຂອງຊາວບ້ານ ຫາກະຢູ່ໄດ້ 2 ເດືອນຢູ່ທີ່ນີ້ ແລະ ທາງພັກລັດເພິ່ນກໍກຳລັງຈະຊ່ອຍເຮັດເຮືອນ ເພາະວ່າບາງຄົນກະເຮືອນຢູ່ຍັງບໍ່ມີເທື່ອ ເພາະວ່າການເຮັດເຮືອນກະບໍ່ທັນ ແລະ ຕອນນີ້ເນາະ ເຂົາເຈົ້າກະໄດ້ຢູ່ບ່ອນນີ້. ເອົາລະທຸກຄົນ ຊາວບ້ານເຂົາເຈົ້າບອກວ່າ ເຮືອນຫຼັງນີ້ບໍ່ແມ່ນເຮືອນເຂົາເດ້ ຈະເປັນເຮືອນບໍລິສັດເຂົາເຈົ້າເຮັດທາງເນາະ ເຂົາກໍເຮັດປະ ຊາວບ້ານເຂົາເຈົ້າກໍເລີຍອາໄສຢູ່ນີ້ເນາະ. ທາງບໍລິສັດເຂົາເຈົ້າອະນຸຍາດໃຫ້ຢູ່ນີ້. ທຳອິດບ່າວຈາງຄິດວ່າເຮືອນເຂົາເຈົ້າເຮັດ ແຕ່ແທ້ຈິງບໍ່ແມ່ນເດ້ ເຮືອນບໍລິສັດເນາະ ເຮືອນເຂົາເຈົ້າເຮັດທາງເນາະ ເຂົາມາເຮັດປະ ແລ້ວກະຈຸບໍລິສັດຫັ້ນເຂົາໄປແລ້ວເນາະ ເຂົາໄປບ່ອນອື່ນ ແລະ ປະຊາຊົນມາຢູ່ແທນບັດນີ້. ຕາຍຕົນຫຼາຍພີ່ນ້ອງ ບໍ່ມີເຮືອນຢູ່ ເຮືອນກະເຮືອນບໍລິສັດເຂົາເຈົ້າເຮັດທາງເນາະ ເຂົາຢູ່ນີ້ ອັນນີ້ຢູ່ນຳກັນແທນແບບນີ້ ຂໍອະນຸຍາດ ເລືອກໝອດເລືອກ. ເອົາ ເຮົາຈະມາເບິ່ງຂ້າງໃນເຮືອນພີ່ນ້ອງ. ໂອ້ ອັນນີ້ຄືໜ້າຈະເປັນແຄມຂອງບໍລິສັດເຂົາເຈົ້າ ຕອນທີ່ເຂົາເຮັດທາງໃດ໋ທຸກຄົນ ເຂົາຢູ່ນີ້ເນາະ ຊາວບ້ານກໍເລີຍມາອາໄສແທນ. ໂອ້ ຢູ່ໃນມີໂຕໝູເດ້ ມີໂຕໝູ. ໂອ້ ນີ້ແຫຼະທຸກຄົນ ຢູ່ຂ້າງໃນເຮືອນ ເຂົາເຈົ້າໄດ້ຢູ່ເຮືອນບໍລິສັດ ຫຼືວ່າແຄມເນາະ, ບໍລິສັດເຂົາເຮັດປະ ປະຊາຊົນໄດ້ມາອາໄສແທນ. ເຂົາຢູ່ທີ່ນີ້ປະມານຫ້າຫົກຄົນ. ເຂົາເຈົ້າບໍ່ມີເຮືອນຢູ່ເດ້ທຸກຄົນ, ຫາກະຍ້າຍໃໝ່ໆນີ້. ເຮືອນຫຼັງນີ້ເຂົາເຈົ້າກຳລັງເຮັດ ຍັງບໍ່ແລ້ວເທື່ອ, ຊາວບ້ານກຳລັງເຮັດທຸກຄົນ. ເຂົາເອົາໄມ້ເຫ້ຍ ຫຼືໄມ້ຫຍັງເນາະ ມາເຮັດຝາແອ້ມເຮືອນນະ, ຈະເປັນໄມ້ເຫ້ຍ. ເຮືອນເລັກໆ. ເມື່ອກ່ອນປະຊາຊົນທີ່ນີ້ເຂົາຈະຢູ່ກະຈັດກະຈາຍທຸກຄົນ, ກໍເລີຍທາງພາກລັດເພິ່ນເນາະ ບອກວ່າໃຫ້ຢູ່ບ່ອນດຽວກັນ, ບັດນີ້ເຂົາກໍເລີຍມາອາໄສບ່ອນນີ້. ເມື່ອກ່ອນເຂົາຢູ່ກະຈັດກະຈາຍ ຢູ່ໃຜຢູ່ມັນ. ຕອນນີ້ເຂົາມາຢູ່ໂຮມກັນ ເປັນໝູ່ບ້ານເລັກໆ ໝູ່ບ້ານນ້ອຍໆແຫ່ງໜຶ່ງເນາະ ຢູ່ທີ່ພູເຂົາ. ຈະເປັນເຮືອນປະຊາຊົນເດ້ນີ້ ເຮືອນປະຊາຊົນເພິ່ນ. ຕອນແລງມາເນາະ ໄວໜຸ່ມເຂົາເຈົ້າພາກັນເຕະຕໍ່. ຊາວບ້ານມີຄວາມສຸກມາກ. ສະບາຍດີ. Iam deu lei. Mah ne ka chak te ke. Iam tu. Ô. Năm tan hơ ka chak. ດອກກະເຕົາ ດອກກະເຕົາ. ໂອ້ ເຂົາເຈົ້າຈະໃສ່ນ້ຳອ້ອຍໄດ້ທຸກຄົນ ຢູ່ໃນນີ້ເນາະ ນ້ຳອ້ອຍປົນກັບຢາ ກໍເລີຍສູບແຊບ ເຂົາເຈົ້າວ່າ. ເລະວິນຫົວເລະ ອາວິດເລາະ ເລກອາວິດ. ຕາຫາເລະກອຍ ຕາຫາໜຶ່ງບອກ ມັນແກັດໆ ໄປອັນກັນລະບົກ. ໂອ້ ກຳປັນກະປຸກລະບົກ ຕັ້ງໃຫ້ເລກກະບົກ ອັນເນີຕູ ອັນເນີທຸມ ກະບົກຕັ້ງຈີລາວີ ໄງໂກຍແກະແຮງແກະຕິງແກະແຮງເວີ ຢານີ້ ຢາໂຕເຂົາສູບ ເຂົາເຈົ້າປູກເອງເດ້ທຸກຄົນ ປູກເອງ ແລ້ວກະຕາກແຫ້ງ ແລ້ວກະມາສູບແບບນີ້ເນາະ. ອີຫຼ້າເພິ່ນຕຳເຂົ້າ ກລອໂນ ກິຈາບູໂດລົງຈາປະໂນ ປະໂນ. ຕຳມື້ນີ້ກິນມື້ອື່ນເດ້ທຸກຄົນ ແລ້ວກະກິນມື້ນີ້ກະ ເຂົາເຈົ້າໄດ້ຕຳມື້ວານນີ້ແລ້ວເນາະ ແລ້ວກະຕຳມື້ນີ້ກະກິນມື້ອື່ນອີກ ຕຳມື້ອື່ນກະກິນມື້ອື່ນ. ໄວຢູ່ບໍ່? ໃຫ້ນ້ອງມັນຕຳເບິ່ງ. ໂອ້ຍ ຕາໄປເນາະ ເດັກໆເຂົານະ ລໍຖ້າພໍ່ແມ່ ພໍ່ແມ່ມາແຕ່ໄຮ່ ເຈົ້າຕຳເຂົ້າ. ນີ້ຈະເປັນລົດບໍລິສັດ ເຂົາເຈົ້າເຮັດທາງເດ້ທຸກຄົນ ເຂົາມາປະຢູ່ນີ້ເນາະ. ລົດເຂົາເຈົ້າເຮັດທາງໂຕນີ້ ທຸກຄົນ. ໂຕນີ້ຈະແມ່ນໂຊລາເຊວເດ້ ໂຊລາເຊວຂອງບໍລິສັດ ຕອນທີ່ບໍລິສັດເຂົາເຈົ້າເຮັດວຽກ ຫຼືວ່າຕອນທີ່ເຂົາເຈົ້າຢູ່ນີ້ ເຂົາຈະໃສ່ ແສງໂຊລາເຊວ. ຕົວນັ້ນຈະເປັນສັນຍານ ຫຼັກສັນຍານເດີ ຕອນທີ່ບໍລິສັດເຂົາເຈົ້າຢູ່ເນາະ. ຕົວນີ້ຈະເປັນແສງໂຊລາເຊວ. ຕອນນີ້ເຂົາເຈົ້າກະບໍ່ໄດ້ໃຊ້ ເຂົາຕັດເນາະ ປະຊາຊົນເຂົາເຈົ້າບໍ່ໄດ້ໃຊ້. ອັນນີ້ຈະເປັນສາຍ ເຂົາຕ້ອງຕິດມີຈັກກ່ອນເດ້ ມີຈັກເຂົາຕິດຈຶ່ງສາມາດເປີດໄດ້ສັນຍານອີກເດ້ທຸກຄົນ. ເມື່ອກ່ອນແຫຼະເຂົາຢູ່ພຸ້ນເນາະ ຢູ່ພຸ້ນແຫຼະເຂົາປະໃຫ້ປະຊາຊົນຢູ່ ບັດນີ້ ແລະ ບໍລິສັດເຂົາເຈົ້າກໍມາຢູ່ນີ້ອີກ. ບໍລິສັດເຮັດທາງ. ບ້ານແຫ່ງນີ້ກະມີແຕ່ສ່ຳນີ້ທຸກຄົນ ກະບໍ່ຫຼາຍຄອບຄົວເນາະ. ປະຊາຊົນນະຢູ່ອາໄສນຳກັນໃນທີ່ນີ້ ເຂົາຕັ້ງເຮືອນຊານບ້ານຊ່ອງຢູ່ທີ່ນີ້ ກະມີແຕ່ສ່ຳນີ້ແຫຼະທຸກຄົນ ບໍ່ຫຼາຍຫຼັງໃດ. ຕົວທີ່ບ່າວຈາງວ່າ 19 ຄອບຄົວ ເຂົາໄລ່ເປັນຄອບຄົວ ແຕ່ວ່າຖ້າຫຼັງຄາເຮືອນນີ້ກະບໍ່ຮອດເດ້ ກະປະມານໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ປະມານ 10 ຫຼັງຄາເຮືອນເນາະ. ຖ້າໄລ່ເປັນຄອບຄົວກະປະມານ 19 ເພາະວ່າເຮືອນຫຼັງໜຶ່ງບາງທີເຂົາຢູ່ສອງຄອບຄົວ ຫຼືວ່າສາມຄອບຄົວນະທຸກຄົນ. ຄລິບນີ້ກະຂໍຈົບພຽງເທົ່ານີ້ເດີທຸກຄົນ ເພາະວ່າກະບໍ່ມີຫຍັງຫຼາຍເນາະ. ບ່າວຈາງກະໄດ້ເລາະໝູ່ບ້ານນີ້ ແລ້ວກະໝູ່ບ້ານແຫ່ງນີ້ກະເຂົາເຈົ້າຫາກະຢູ່ໃໝ່ໆ ໄດ້ປະມານ 2 ເດືອນທຸກຄົນ. ແລະຕອນນີ້ເນາະ ບ່າວຈາງກະຂໍຈົບພຽງເທົ່ານີ້ກ່ອນເດີ.